ຄິດວ່າມັນຈະລອດຈັກມື້ໜຶ່ງ, ແຕ່ມັນກະບໍ່ເປັນໄປຕາມທີ່ເຮົາຄິດ. ມື້ວານນີ້ທີ່ຜ່ານມາເກີດເຫດໄຟໄໝ້ຫຼາຍບ່ອນຫຼາຍທີ່, ບາງບ່ອນກໍແມ່ນຕັ້ງໃຈຈູດປ່າເພື່ອຈະເຮັດໄຮ່ເຮັດສວນ, ເປັນຕົ້ນແມ່ນຢູ່ທາງແຂວງຫຼວງພະບາງ, ຫ່າງຈາກສະໜາມບິນໄປບໍ່ຮອດ 1 ກິໂລ, ໄຟໄໝ້ພູຢູ່ເຂດບ້ານ ເຂົາເອີ້ນວ່າພູເຫຼັກຈະເລີນເນາະ. ແລະ ອີກເຫດການໜຶ່ງເນາະ ກະໄຟໄໝ້ອີກຢູ່ທາງເມືອງຕົ້ນເຜິ້ງ, ໜ້າຈະເປັນຫ້ອງເຊົ່າ, ໜ້າຈະເປັນຫໍພັກ. ແຕ່ໝ່ອງທີ່ຮຸນແຮງທີ່ສຸດມື້ວານນີ້ ທ່ານຜູ້ຊົມ, ຕາມທີ່ເຮົາເກັບກຳໄດ້ ຢູ່ໃນນະຄອນຫຼວງວຽງຈັນ, ຢູ່ທີ່ເຂດບ້ານສົມສະໄຫວເນາະ, ສົມສະໄຫວ ເມືອງໄຊທານີ ນະຄອນຫຼວງວຽງຈັນ. ໄໝ້ເຮືອນສອງຊັ້ນ, ທາງດ້ານລຸ່ມເປັນຕຶກເປັນເຮືອນກໍ່, ທາງດ້ານເທິງເປັນເຮືອນໄມ້. ໄຟໄໝ້ຄັ້ງນີ້ພວກເຮົາກໍໃຫ້ຮູ້ໃຫ້ເຫັນໄດ້ວ່າ ມາຮອດປັດຈຸບັນນີ້ ໜ່ວຍງານລົດດັບເພີງຂອງພວກເຮົາກໍມີເຊັ່ນດຽວກັນເນາະ. ພວກເຈົ້າສັງເກດເບິ່ງຄລິບ, ຈັກໜ້ອຍຂ້ອຍຈະເອົາຄລິບໃຫ້ລົງ. ໜ່ວຍງານດັບເພີງເຮົາມີຄຸນນະພາບ, ມີມາດຕະຖານອີ່ຫຼີເນາະ. ໃຊ້ນ້ຳຈາກກອກນ້ຳປະປາ, ໃຊ້ທໍ່ຊຳໂປ້ມື ແລ້ວເອົານ້ຳຕົງໃສ່ຄຸ, ແລ້ວກໍເອົາບວຍຕັກອອກຈາກຄຸໄປຫົດໃສ່. ແນວນີ້ແຫຼະ, ອັນນີ້ຄືມາດຕະຖານຂອງໜ່ວຍງານດັບເພີງເນາະ ຂອງບ້ານເຮົາ ທີ່ບ້ານອື່ນເມືອງອື່ນບໍ່ມີໃຜສາມາດເຮັດໄດ້ແບບເຮົາເນາະ. ໄປເບິ່ງຄລິບນີ້ແລ້ວພວກເຮົາຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ໃຜມີຄຳຕຳໜິຕິຊົມ, ຄຳຄິດຄຳເຫັນແນວໃດຕໍ່ເຫດການນີ້, ລະແມ່ນໃຫ້ປະກອບຄຳຄິດຄຳເຫັນຢ່າງສຸພາບຢູ່ທາງໃຕ້ຄອມເມັນ, ແລ້ວຈຶ່ງມາພົບກັນໃນຊ່ວງຕໍ່ໄປ. ໄປ. ຕວດໄຟໄໝ້ເຮືອນນັ້ນຄົນ. ຢູ່ບ້ານສົມສະໄໝເດີ. ເບິດເລີຍ. ມາບໍ່ທັນແລ້ວ. Ui hia nơ, nô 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 ti ko o, che ui hia nơ. ບ້ານສົມສະໄໝເນາະ ເມືອງໄຊທານີ. Chỉ lưỡi kho lì nơ. Tu sa nhia che, che che, te mi không. Long xie khang ya nho, lo thai nhia che chỉ chuối ya đó chỉ lì đô. ໄປໝົດແລ້ວ ຕົວຢ່າງນີ້ ໄປຊາເລີຍນະ ມັນເອົາ ລາວຕົວຊໍວ່າຕະເກ ເກຕະເກຫານະເນາະ ລາວຕົວຊໍເຈ ເຈົ້າລາວຊິໄຟກູຫັງເຈ ເຈກູໂດລຸເຈກູເນຍຕານະ. ອຸ້ຍ ຢ້ານມັນລາມມາເຮືອນຫຼັງນີ້ ຕາຍແລ້ວ. ແຕ່ອັນນັ້ນເດີ ວ່າຈະລົດອັນນັ້ນ ລົດອັນດັບເພີງແດ່ ນີ້ຊິໂທຫາລົດດັບເພີງຫັ້ນນະ. ອັນນັ້ນເພິ່ນໂທແລ້ວ ຄົນຫຼັງ ຄົນຫຼັງໂທແລ້ວ ຫົວໜ້າເຈົ້າໂທແລ້ວ ໂທແລ້ວ ຫາທີ່ຍາກມາເຫັນ. ໄປນອນໄປ. ດັງໄຟ ໄຟເຮົາ ກໍຮ້ອງໃສ່ເຂົາວ່າເຊື້ອຫັ້ນນະ ໃຫ້ເຂົາເອົາຈຸ ເອົາອັນນັ້ນໃສ່ນ້ຳແມ່ ແລ້ວຄ່ອຍຕັ້ງແມ່. ໂອເຄ ພວກເຈົ້າເຫັນແລ້ວຫຼືຍັງ? ພາສາອີ່ຫຍັງວະ? ຢູ່ໃນເມືອງແທ້ໆ ຢູ່ໃນທາງປູຄອນກຣີດ ຢູ່ໃນໃຈກາງເມືອງ ລົດຍັງມາຊ້າ. ແລ້ວອັນນີ້ຢູ່ໃນເມືອງໄຊທານີ ເປັນໜຶ່ງໃນເກົ້າຕົວເມືອງທີ່ຢູ່ໃນນະຄອນຫຼວງວຽງຈັນ. ອັນນີ້ຢູ່ໃນເມືອງຫຼວງແທ້ໆ ການດັບເພີງ ການອີ່ຫຍັງຕ່າງໆ ຍັງໄປຊັກຊ້າ ແລະ ລົດທີ່ ບັດສຸດທ້າຍແລ້ວກໍມີລົດມາດັບຢູ່ ແຕ່ວ່າບໍ່ແມ່ນລົດດັບເພີງຈາກໜ່ວຍງານຕຳຫຼວດ ໜ່ວຍດັບເພີງ ເປັນລົດນ້ຳ ເປັນລົດດູດສ້ວມ ລົດດູດນ້ຳທຳມະດາ ທີ່ຈະແມ່ນບໍລິສັດຢູ່ມໍ່ຫັ້ນ ຢູ່ອ້ອມຂ້າງຫັ້ນນະ ອຸຢູ່ອີດູສົງສານ ກໍເລີຍແກ່ນ້ຳມາຫົດມານັ້ນໄໝ້. ແຕ່ວ່າເຖິງຢ່າງໃດກໍຕາມ ມັນກໍໄໝ້ທັງເທິງຈົນເກືອບໝົດຫຼັງແລ້ວ ທ່ານຜູ້ຊົມເນາະ. ອັນນີ້ມັນໝາຍເຖິງຫຍັງ? ນະຄອນຫຼວງແທ້ໆ ຍັງບໍ່ທົ່ວບໍ່ເຖິງ ແລະ ພາສາອີ່ຫຍັງວະ ຈະມີລົດດັບເພີງຢູ່ຕາມຕ່າງແຂວງ? ລົດດັບເພີງຢູ່ຕາມຕ່າງແຂວງມີແຂວງລະຫ້າຫົກຄັນ ແຕ່ມັນກໍບໍ່ທ່ວງບໍ່ທັນແນ່ນອນ ທ່ານຜູ້ຊົມເນາະ. ເອົາ ຄລິບນີ້ກໍບໍ່ເວົ້າຫຍັງຫຼາຍ ທຸກຄົນເບິ່ງພາບເບິ່ງວິດີໂອ ໃຜມີຄຳຄິດຄຳເຫັນກໍສົ່ງມາໃຕ້ຄອມເມັນເນາະ. ພົບກັນໃໝ່ໃນຄລິບໜ້າ ໃຫ້ທຸກຄົນລະມັດລະວັງໂຕເອົາໄວ້ໃຫ້ດີທີ່ສຸດ. ສະບາຍດີ.